ກັນຢູ່ບໍ່? ທີ່ຜ່ານມາ ທີ່ຜ່ານມາ ບໍ່ເຄີຍ ບໍ່ເຄີຍ. ໂດຍ ຫາກໍມາຫາຮ້າຍກັນຄ່າ ເລື່ອງຄ້າເລື່ອງຂາຍ ເລື່ອງຄ້າເລື່ອງຂາຍນີ້ບໍ່? ໂດຍ ຮະ ສະແດງວ່າມັນຜິດນຳຊຸມເຮົາບໍ່ ຄືວ່ານີ້ແຫຼະ. ທີ່ວ່າໃຫ້ຄ້າໃຫ້ຂາຍ ໃຫ້ພັດທະນາຕົວເອງ ແມ່ນຫຍັງ ໃຫ້ກຸ້ມເຈົ້າຂອງເນາະ ໃຫ້ກຸ້ມເຈົ້າຂອງ ຫາລ້ຽງເຈົ້າຂອງ. ເຮົາຫວັງດີບໍ່ ຫຼືວ່າແນວໃດເນາະ? ແມ່ນ ຫາກໍເກີດເລື່ອງລາວມາກໍຕັ້ງແຕ່ທີ່ລົງຄລິບທີ່ເອື້ອຍໝົດອອກໄປແມ່ນບໍ່? ອອກໃນກ້ອງອອກໄປ ແມ່ນ ຫຍັງຊີ້ ແຕ່ເອື້ອຍມີແຕ່ຄວາມຄິດແບບວ່າ ສ້າງສາແນວນັ້ນແນວນີ້ ຫຍັງຊິຢູ່ລອດໄປລອດຫຍັງຊີ້ ເອື້ອຍກໍຊິເປັນຄົນທີ່ແບບວ່າມາບອກເນາະ ແຕ່ເຂົາພັດບໍ່ໃສ່ໃຈຫັ້ນນະ ບໍ່ໃສ່ໃຈໃນຕາມທີ່ເຮົາແນະນຳນີ້. ແມ່ນແຕ່ກີ້ອະ ລາວພາໄປຕັດອ້ອຍຕັດຫຍັງ ໝູນປ່າອ້ອຍ ອັນນັ້ນກໍວຽກສ່ວນຕົວ ເຂົາຢາກເຮັດເຂົາກໍເຮັດ ບໍ່ຢາກເຮັດ ລາງເທື່ອຫຼັງກ້ອງເຂົາມາເວົ້າເຂົາເຮັດ ແຕ່ວ່າເອື້ອຍອະສູ້. ລາວບໍ່ຕັດ ມີແຕ່ເຈົ້າຕັດບໍ່ ປ່າອ້ອຍນະ? ເປັນບາງເທື່ອບາງທີແມ່ນ ຄັນບໍ່ເຫັນໜ້າເອື້ອຍ ເຂົາກໍບໍ່ເຮັດ. ມັນຊິເປັນແນວນີ້ ມັນຊິລ້ຽງເອື້ອຍໄດ້ບໍ່? ໄປລອດບໍ່? ເວົ້າງ່າຍໆວ່າເຈົ້າຢາກໃຫ້ລາວຫາລ້ຽງເຈົ້າໂດຍຕົງເລີຍ ເວົ້າງ່າຍໆຊະ. ກໍຄືແມ່ນ ແມ່ນບໍ່ ບ່າວວຽງ? ໂດຍ. ກໍຢາກໃຫ້ແບບວ່າ ຈະເປັນລູກຜູ້ຊາຍແມ່ນບໍ່? ຈະມີຫຍັງປຶກສາກັບເມຍວ່າ ເຮັດອັນນີ້ຢູ່ລອດ ອັນນັ້ນໄປລອດ ເຮົາຊິຢູ່ຈັ່ງໃດ ຂ້ອຍຊິລ້ຽງເຈົ້າແນວໃດ ບໍ່ມີຄຳປຶກສາ ນອນກໍຄືນອນ. ເພາະວ່າບາງເທື່ອຄອບຄົວກໍບາງເທື່ອມັນກໍບໍ່ແມ່ນແຕ່ວ່າຜູ້ຊາຍຊິຫາລ້ຽງ. ຂ້ອຍກໍບໍ່ເລືອກແລ້ວ ຂ້ອຍຍັງວ່າ ພວກຂ້ອຍໄປຫາເລືອກຜູ້ໃໝ່ກໍດີກວ່າ. ກໍເວົ້າງ່າຍໆ ຄືຈິດໃຈຂອງລາວນີ້ ຖ້າວ່າຜູ້ຊາຍບໍ່ໄດ້ໃຈລາວແລ້ວ ລາວຂໍເດີນຈາກນະ ເວົ້າວຽງປະມານນີ້. ແລ້ວເຈົ້າຊິມາບັງຄັບຄວາມໃຫ້ຂ້ອຍເວົ້າໄດ້ຈັ່ງໃດອະ? ຜູ້ຍິງບາງຄົນກໍ ຜູ້ຍິງຫາລ້ຽງຜົວກໍມີ. ຜູ້ຍິງຫາລ້ຽງຜົວນີ້ຂ້ອຍບໍ່ເອົາ ຂ້ອຍຕ້ອງການທີ່ແບບວ່າ ເຂົາກໍມີອາຍຸກັບຂ້ອຍແລ້ວ. ເວົ້າງ່າຍໆ ກໍຜົວຫາເມຍເກັບ ລາວເອີຍ ບາດ ອັນນີ້ບໍ່ມີ ສ້າງສາບໍ່ໄດ້ ມີແຕ່ຂ້ອຍນີ້ຫາລ້ຽງ ຂ້ອຍກໍອາຍໝູ່. ເຮົານີ້ຫາລ້ຽງຜົວ ອາຍໝູ່ອາຍຄູ່ ແລ້ວກໍອາຍພໍ່ແມ່ ອາຍການທີ່ວ່າ ລູກຜົວມຶງໄປຢູ່ນຳກັນເນາະ ເປັນອັນນີ້ ຫົວຄິດຫົວສ້າງ ກໍອາຍພໍ່ແລະແມ່ເດ້ຊະ. ກໍນຳພາເຮົາບໍ່ໄດ້ ເຮົາຊິມານຳພາເຂົາ ເປັນໄປບໍ່ໄດ້ ເຮົາເປັນຜູ້ຍິງ ກໍສົມມຸດວ່າຄືເອື້ອຍມີລູກນ້ອຍ ເອື້ອຍຕ້ອງນັ່ງລ້ຽງລູກ ຜົວຕ້ອງໃຊ້ສະໝອງຫາທຳມາຫາກິນ ອັນນັ້ນຢູ່ໄດ້ ອັນນີ້ພັດບໍ່ມີຫຍັງເລີຍ ສະໝອຍເລີຍເນາະ. ບໍ່ແມ່ນອັນຊ່ອຍກັນຫາຊະເນາະ ລາວບາງເທື່ອລາວບໍ່ມີປັນຍາ ເຮົາກະແນະນຳລາວ ເຮົາເຮັດແນວນັ້ນໃດ ເຮົາເຮັດແນວນັ້ນໃດ ເຮົາຈັ່ງຊິກຸ້ມ ເຮົາຈັ່ງຊິຢູ່ລອດ ບອກລາວ ລາວ ປຶກສາກັນເນາະ. ປຶກສາຫຼັງກ້ອງນະນີ້ ແບບວ່າ ຄັນແນະນຳຫຼາຍພັດບໍ່ເຮັດ ຮ້າຍ. ໂອ້ ມັນ ລາວກໍຮ້າຍ ມີແຕ່ວ່າເດີນທາງໄປຢ່າງດຽວ ຄືນີ້ແຫຼະ ເອົາເວົ້າກັນ ບອກວ່າແຈ້ງຂ່າວໃຫ້ເຂົາຮູ້ ເພາະວ່າຂ້ອຍຢູ່ບໍ່ໄດ້ແລ້ວ ນັ້ນນີ້ ຫາກເຮັດເກັບເຄື່ອງເກັບຂອງ ເອົາໄປໂລດ ຂ້ອຍຊິແຄຫຍັງ ຊີວິດຂ້ອຍ ຄັນຂ້ອຍລ້ຽງຕົວເອງນະ ຂ້ອຍມີ ຂ້ອຍຊິມາເມື່ອຍໃນລູກເຈົ້າບໍ່ ເຈົ້າບໍ່ ໂອ້ ມາໃຊ້ສະໝອງປັນຍາຫຍັງນີ້ ລ້ຽງຂ້ອຍບໍ່ໄດ້ແລ້ວ. ແນວໃດກໍບໍ່ເອົາລາວແລ້ວແມ່ນບໍ່? ຕັດຂາດແລ້ວມື້ນີ້ ປ່ອຍເຂົາໄປຕາມເຂົາ. ແຈກທາງເດີນທາງໃຜທາງມັນນະ ໄປທາງລາວກໍຫາຂອງລາວ ຊ່ວຍບໍ່ໄດ້ ແຕ່ຂອງລາວແຫຼະ ຕາມທີ່ເອື້ອຍໝົດນີ້ ລາວຊິຢູ່ບໍ່? ເອື້ອຍຍັງຊິຖາມອີກເທື່ອໜຶ່ງ ອັນນີ້ຖ່າຍທຳແລ້ວ ເອື້ອຍຊິຖາມເບື້ອງຫຼັງ ຊຸມເຈົ້າ ຫຼັງຄລິບເນາະ. ຫຼັງຄລິບ ຊຸມເຈົ້າຖາມວ່າຊິເອົາແນວໃດ? ຊິເລີ່ມຕົ້ນໃໝ່ບໍ່ ຫຼືວ່າຊິຕັ້ງໃຈໃໝ່ບໍ່ ຫຼືວ່າອີ່ຫຍັງຊີ້? ເອື້ອຍກໍຂໍໃຫ້ອະໄພ. ໂອ້ ແຕ່ຄັນວ່າຍັງຊິເລີ່ມທາງໄປ ກໍຊິໄປແລ້ວແຕ່ເຂົາ. ແຕ່ວ່າຍັງມັກຢູ່ຈັກ ຍັງບໍ່ມີຄວາມຄິດ. ເອົາມານັ່ງນຳກັນໂລດ ເປັນຫຍັງບໍ່? ຍັງມັກຢູ່ຈັກ. ເອົາຖາມຄວາມຮູ້ສຶກກັນຕໍ່ໜ້າໂລດເດ້. ບໍ່ ອັນນີ້ໃຫ້ຖາມເພິ່ນຫຼັງກ້ອງແມ່ນບໍ່? ໂອ້ ແຕ່ຖ້າວ່າ ຖ້າພໍ່ຈ້ອຍມານີ້ ປ່ຽນແປງ ຫຼືວ່າປ່ຽນຈາກເກົ່າມາເປັນໃໝ່ ອັນນັ້ນອັນນີ້ ບໍ່ຖຽງເຮົານະ ມັນກໍຢູ່ກັນລອດ. ເຮົານຳ ແບບວ່າເອື້ອຍເປັນຜູ້ນຳແມ່ນບໍ່? ແຕ່ເຈົ້າເປັນຜູ້ຟັງ ເຈົ້າກໍເຮັດຕາມທີ່ເອື້ອຍສັ່ງ. ເອື້ອຍກໍບໍ່ໄດ້ສັ່ງເສຍ ແບບວ່າມີຄວາມຜິດຄວາມແມ່ນ ກໍໃຫ້ມີຫົວຄິດ. ລາງເທື່ອລາວເຮັດບໍ່ໄດ້ແບບແນວທາງໂຕນີ້ ເຮັດບໍ່ໄດ້ ເຈົ້າຊິປ່ຽນອາຊີບໃດ ເຈົ້າກໍເຮັດ ເຈົ້າກໍບອກອອກມາໃຫ້ຜູ້ໃຫຍ່ເພິ່ນຟັງ. ອັນນີ້ເຄິ່ງໆກາງໆ ເຄິ່ງກາງ ແລ້ວເອື້ອຍມາໃຊ້ສະໝອງ ເງິນກໍເບິດແລ້ວ. ເອື້ອຍກໍເມື່ອຍ ແລ້ວຈະປ່ອຍເຂົາໄປຫັ້ນນະ. ຄັນຊິວ່າລາວເວົ້າແນວໃດກໍແບບບໍ່ໄດ້ໃຈລາວຫັ້ນນະ. ກໍຄືແບບວ່າ ຄືຫຍັງວ່າແຫຼະ ຄືເອື້ອຍໝົດເວົ້າ. ປຢູ່ບ້ານດົງບ້ານແງວເນາະ. ຖ້າລູກຜູ້ນັ້ນມາພອກຜົນກໍໝົດ ເບິດເງິນ 5 ລ້ານ 6 ລ້ານນະ ເງິນຂອງເອື້ອຍໄດ໋ ເອື້ອຍເຮັດງານເຮັດວຽກຢູ່ໃນອັນຕະຫຼາດເຊໂນ. ລູກຜູ້ໃດ? ລູກກົກຂອງເພິ່ນນະ ຊື່ບັກໂອຍອະ. ຊື່ ລາວມາຂໍເງິນບໍ່? ອ້າວ ຂໍເງິນຂໍນັ້ນຂໍນີ້ ກິນຢາບ້າໄຂວ້ເມົາ ໃຜຊິຢູ່ໄດ້ອະ? ພໍ່ກັບແມ່ໄປຮັບຈ້າງຕັດອ້ອຍເນາະ ປູກມັນ ເສຍຫຍ້າ ເສຍຫຍ້າອ້ອຍ ເສຍຫຍ້າມັນ ແລງມາມາເຮັດກັບເຂົ້າກັບນ້ຳ ໃຜສູ້ໄດ້? ຊຸມເຈົ້າຊ່ອຍກັນພັງ ສູ້ບໍ່ໄດ້ ໜີຈາກດົງມາແງວມານີ້ ຄືອັນນັ້ນແຫຼະ ໜີຈາກລູກຂອງເພິ່ນນະ ມັນຊົ່ວ ມາກິນແຕ່ແຮງຂ້ອຍ ຂ້ອຍມີເງິນທຶນເທົ່າໃດ ຂ້ອຍຈົກອອກມາແບບວ່າ ເອື້ອຍມົດນະ ຈາກທີ່ຍັງບໍ່ໄດ້ຢູ່ນຳກັນເນາະຕອນນັ້ນ ເອື້ອຍກໍທຳມາສ້າງອາຊີບຂອງຕົວເອງ ຂາຍເຄື່ອງຂາຍຂອງເນາະ ແບບວ່າເປັນລູກນ້ອງເຂົາ ເປັນອາຊີບ ແລ້ວກໍເອື້ອຍກໍເກັບກຳເນາະ ເງິນຄຳອີ່ຫຍັງນີ້ ໄວ້ກັບເພິ່ນ ບັດມາຢູ່ກັບເພິ່ນແລ້ວ ລູກເພິ່ນເປັນແນວນີ້ ອັນນີ້ເປັນແນວນັ້ນ ເອື້ອຍໄປຈົກເງິນຂອງກ້ອນຂອງເອື້ອຍທີ່ເຮັດວຽກເຮັດງານນະ ກໍເບິດໄປຫຼາຍລ້ານ ເບິດເງິນ 5 ລ້ານ ຕັ້ງແຕ່ໄປຢູ່ກັນມາດົງໄມ້ແງວ ບໍ່ຮອດເດືອນ ມາຜອກມາຜົນຢ່າງດຽວ ກິນຢາມ້າ ຄວາຍຢາເມົາ ລູກຊາຍເພິ່ນນະ ເອື້ອຍບອກວ່າເອື້ອຍຢູ່ບໍ່ໄດ້ ຄັນເຈົ້າເລືອກລູກ ເຈົ້າກໍຢູ່ກັບລູກ. ແຕ່ພາກັນໜີອອກແຕ່ຫັ້ນ ກໍພາກັນໜີອອກແຕ່ຫັ້ນ ແລ້ວເພິ່ນບອກວ່າ ຂໍແມ່ກໍວ່າ ຢາກເຮັດອັນບຸນກັບເມຍຊະ ແລ້ວກໍພາເຈົ້າໄປ ຂ້ອຍຊິລ້ຽງເຈົ້າດອກເຮີ້ຍ ວ່າ ພໍ່ຈ້ອຍເວົ້າແນວນີ້. ອັນຕອນນັ້ນບໍ່? ແມ່ນ ຕອນທີ່ວ່າຊິເຮັດບຸນນີ້ບໍ່? ແລ້ວກໍບອກວ່າ ຂ້ອຍຢາກເຮັດບຸນກັບເມຍ ເອົາ ເຈົ້າຊິຫາເງິນແນວໃດວະ? ແລ້ວເພິ່ນກໍວ່າ ເບິດຄວາມຄິດແລ້ວແນວນັ້ນນີ້ ເພາະວ່າເຮືອນນີ້ເພິ່ນກໍຊ່ວຍເຫຼືອກັນມາເນາະ ຜູ້ໃຫຍ່ເພິ່ນຊ່ວຍເຫຼືອມາ ຄັນວ່າເພິ່ນຕາຍໄປແລ້ວ ຄືລູກກໍບໍ່ຊ່ອຍທາງນີ້ ແລ້ວກໍລູກກໍເປັນແນວນີ້ແຫຼະ ອັນນີ້ເວົ້າໃນອັນຫຼັງກ້ອງເນາະ ຫຼັງຄລິບແມ່ນບໍ່? ແຕ່ເຈົ້າຄຸຍກັນແຕ່ກີ້ບໍ່? ແມ່ນ ແລ້ວກໍເພິ່ນກໍເລີຍບອກວ່າ ຖາມຄົນຂ້າງບ້ານເນາະ ຊື່ສາວນາງ ຊື່ສາວນາງເນາະ ຄົນໃນຂ້າງບ້ານດົງມະແງວອະ ຂ້າງບ້ານທີ່ເພິ່ນຊື້ຫັ້ນແຫຼະ ຮັບຊື້ຫຍັງ ຜູ້ຊື້ດິນບໍ່? ຊື້ດິນຊື້ເຮືອນນັ້ນນະ ກໍຄືສາວນາງ ບ້ານດົງມະແງວ. ແລ້ວກໍເພິ່ນບອກວ່າ ເບິດຊອກຫາເງິນແລ້ວ ທາງນັ້ນທາງນີ້ກໍບໍ່ໄດ້ແລ້ວ ຢາກເຮັດບຸນກັບເມຍ ເພິ່ນວ່າ ກ່ອນຊິເອົາຂ້ອຍອອກມາ ຈັກຊິເອົາເອື້ອຍມົດອອກມາລ້ຽງມາເບິ່ງ ເພິ່ນເວົ້າ ແຕ່ມັນບໍ່ເປັນຕາມຄວາມຈິງອະ. ຂາຍແລ້ວເບິດເລີຍຊື່ເງິນໂຕເຮັດບຸນ ເບິດເລີຍເງິນອັນເຮັດບຸນ. ເພິ່ນຂາຍເຮືອນນະເນາະ ມີດິນຂອງເພິ່ນນັ້ນແຫຼະ ຂອງແມ່ແຕ໋ວຫັ້ນແຫຼະ. ຂໍໂທດຂໍອະໄພເນາະແມ່ແຕ໋ວເອີຍ ເພາະວ່າສົ່ງເສຍເຈົ້າໄປແລ້ວ ໄປເກີດໄປອັນນັ້ນດີເດີ ເພາະວ່າເຮັດບຸນໄປແລ້ວກໍ ເພາະວ່າມີເອື້ອຍມົດນີ້ແຫຼະທີ່ແນະນຳວ່າ ຄັນເຮັດບຸນກັບເຂົາແລ້ວ ແລ້ວກໍເຮົາຄືຊິສ້າງສາຕໍ່ໄປໃໝ່ຊີວິດນະ ເຮັດບຸນກັບເພິ່ນຊະ. ແລະເອື້ອຍນາງກໍເລີຍອອກມາໃສ່ຄວາມແນະນຳວ່າ ຄັນບໍ່ມີກໍຂາຍເຂົາໄປຊະຈ້ອຍເອີຍ ຂາຍແລ້ວກໍເຮັດບຸນກັບເພິ່ນໃຫ້ເຕັມທີ່ຊະ. ແລ້ວເພິ່ນກໍລົງມືມາຂາຍ ກໍເອື້ອຍນາງເປັນຜູ້ຊື້ ບ້ານດິນຂອງເພິ່ນຢູ່ໃນດົງມະແງວ. ເຮັດບຸນກັບເພິ່ນ ຈາກເດີທີ່ເຮັດບຸນເນາະ ເພິ່ນກໍມີເງິນຍື່ນໃສ່ມືລູກ ຈາກຂາຍອັນເຮືອນອັນນັ້ນນະ ຈາກຂາຍເຮືອນຂາຍດິນ ໄດ້ຢູ່ 40,000 ນະ ໄດ້ຢູ່ 40,000 ນະ. ຄືເວົ້າວ່າ 50,000 ຊະຕອນ 50,000 ນະ ຄືອັນນີ້ມັນຫຼັງຄລິບ 50,000 ນະ ເພິ່ນເອົາບໍ່ໄດ້ ນ້ອງສາວເພິ່ນເອົາບໍ່ໄດ້ ອັນນີ້ໄປດົງມະແງວໂລດ ຄັນເຈົ້າຢາກໄດ້ຂ່າວວ່າເລື່ອງຂາຍດິນຂາຍດອນ ເພາະວ່າສາວນາງເປັນຜູ້ຖ່າຍຄລິບຖ່າຍທຳອີ່ຫຍັງເບິດທຸກຢ່າງນະ. ຫຼັງຄລິບນະວ່າໃຫ້ໄດ້ ສະແດງວ່າຂາຍດິນນີ້ 40,000 40,000. ບັດນີ້ພໍອັນຕອນນັ້ນຂ້ອຍວ່າຢາກໄຖ່ຄືນນັ້ນ ເພິ່ນວ່າ 53,000 ເນາະ. ແຕ່ວ່າໃຫ້ເພິ່ນນະ ໃຫ້ເວົ້າ ສາວນາງບອກວ່າ ໃຫ້ເວົ້າວ່າ 50,000 ໃຫ້ເວົ້າວ່າ 50,000 ແຕ່ວ່າຈ່າຍລາຄາ ຂາຍພໍ່ຈ້ອຍກໍເນາະ 40,000 ກໍເນາະ ກໍເພິ່ນຢາກເຮັດບຸນກັບເມຍ. ມັນມີຄົນບັງຄັບບໍ່ເຮັດບຸນຄືວ່າແນວໃດ? ກໍຄືມີຊາວນາງຫັ້ນລະ. ລາວເປັນເອື້ອຍນ້ອງກັນບໍ່? ເຂົາບໍ່ໄດ້ເປັນເອື້ອຍນ້ອງ ເປັນຄົນເຮືອນໃກ້ ເຂົາເປັນຄົນເຮືອນໃກ້ ແລ້ວເຂົາຢາກໄດ້ເນາະ ນ້ອງເພິ່ນຢູ່ກຸງເທບຫຍັງຊີ້ ຢາກເອົາ ເພາະວ່າມັນດິນດອນຕອນຫຍ້ານັ້ນ ມັນຕິດກັບຂອງນ້ອງຊາຍເພິ່ນແມ່ນບໍ່? ເພິ່ນກໍຢາກໄດ້ຕໍ່ເລື່ອງເລີຍນະ ທາງເຂົ້າທາງອອກມັນກໍງ່າຍເພິ່ນ ເພິ່ນກໍບັງຄັບຂາຍອີ່ຫຍັງຊີ້ນະ. ກໍບໍ່ໄດ້ເຕັມໃຈຂາຍ ລາວກໍຢາກເຮັດບຸນກັບເມຍແຫຼະນະ. ແລ້ວເລື່ອງມາກໍປັນຫາຊິເອົາຂ້ອຍໄປຢູ່ ແລ້ວກໍລູກຊາຍເພິ່ນເຮັດກັບຂ້ອຍແນວນີ້ ເພິ່ນກໍໄດ້ຂາຍ ແລ້ວເຮັດບຸນໃຫ້ມັນແລ້ວໃຫ້ມັນທົ່ວ ກໍແບ່ງເງິນໃຫ້ລູກຫາ ຄົນລະລ້ານ ຫຼື 2 ລ້ານນີ້ແຫຼະ ຄົນລະພັນຫັ້ນນະ ຄົນລະພັນ ຈາກເຫຼືອທີ່ຝາກເງິນໄວ້ເຮັດບຸນນະ. ກໍມື້ທີ່ເຮັດກໍ ມື້ເຮັດບຸນກັບອັນແມ່ແຕ໋ວຫັ້ນ ກໍເກີດເລື່ອງເກີດລາວ ນາງແຕ້ຂາຫັກຫັ້ນເດ້. ຂ້ອຍກໍເດີນທາງເຮັດບຸນແລ້ວ ຂ້ອຍກໍໄປເຮັດວຽກເຮັດງານກັບພໍ່ຈ້ອຍແມ່ນບໍ່? ແຍກທາງກັນ ແຍກທາງກັນເລີຍ ເຮັດບຸນແລ້ວ ແລ້ວກໍແຍກທາງໄປທຳມາຫາກິນ. ແລ້ວກໍມາເກີດເຫດກັບທີ່ວ່ານາງແຕ້ຂາຫັກລົດຕຳ ຄືໄປເຮັດ ມື້ເຮັດບຸນກັບແມ່. ພໍ່ແມ່ຍັງບໍ່ໄດ້ມາ ແຕ່ລູກອະຟ້າວຈັດ ແບບວ່າມີຄົນບັງຄັບເດ້ ຊາວນາງອະ. ແມ່ນບໍ່? ເຮັດບຸນເຮັດສິນກໍຊິໄປບັງຄັບກັນ. ເອົາ ບັງຄັບ ເພາະວ່າຂາຍໄປແລ້ວ ເຈົ້າຕ້ອງມາເຮັດບຸນໃນພາຍມື້ນີ້ ຂ້ອຍຢາກມ້າງເຮືອນ ຂ້ອຍຢາກເຮັດອັນນັ້ນອັນນີ້ ມັນເປັນທີ່ຂອງເຂົາແລ້ວນະ ທີ່ເຂົາບັງຄັບເຮັດນະ. ອັນນີ້ໃຫ້ເຈົ້າໄປເວົ້າໄປຖາມ. ຂາຍດິນມັນຍັງໃຫ້ແຫຼະ ໃຫ້ເຮັດໄວໆ ແລ້ວເພິ່ນຊິມ້າງເຮືອນອອກ. ແມ່ນ. ອໍ ແຕ່ຄູ່ມື້ນີ້ຈັກມ້າງຫຼືບໍ່ມ້າງກໍບໍ່ຮູ້ ແຕ່ບັງຄັບແລ້ວກໍ ບໍ່ໄດ້ເຂົ້າໄປ. ອັນນີ້ ນັ້ນແຫຼະ ໄດ້ຍິນຈາກປາກເອື້ອຍລາວບໍ່ ຫຼືວ່າແນວໃດ? ໄດ້ຍິນຈາກປາກໃຜ? ຈາກເອື້ອຍນາງບໍ່ ຫຼືວ່າແນວໃດ? ໄດ້ຍິນຈັ່ງໃດກໍເວົ້າແອ່ນກັນ ຊິໄດ້ຍິນອີ່ຫຍັງກໍນັ່ງອົບຮົມກັນ ມັນບໍ່ແມ່ນຫຼັງກ້ອງ ອັນນີ້ເອື້ອຍເວົ້າຫັ້ນ. ຖືວ່າລາວລົມກັນໃນຕອນນັ້ນ ໃນຕອນຕັ້ງແຕ່ຂາຍດິນໄດ້ເຮັດບຸນ ຂາຍທັງດິນທັງເຮືອນນະເນາະ. ຂາຍເບິດນະນຳຫັ້ນນະ ເວົ້າງ່າຍໆຊະ ມັນດິນມັນບໍ່ໄດ້ແມ່ນຂາຍໃຫ້ນາງ ຂາຍໃຫ້ນ້ອງລາວ. ນ້ອງລາວເປັນຜູ້ຊື້. ຊາວນາງລາວກໍເຮັດຄລິບຢູ່ ຄລິບຊາວນາງບ້ານດົງບາງແງວນະ ເຈົ້າກົດເບິ່ງຊ່ອງມີຢູ່. ມີເບິດ ມີຫຼັກຖານເບິດ ອັນນັ້ນນີ້ຫະ ຖ່າຍຫຼັງຄລິບມີເບິດ. ຂາຍແລ້ວ ແລ້ວກໍມອບເງິນຝາກໄວ້ກັບເພິ່ນ 30,000 ຊິເອົາໄວ້ເຮັດບຸນ. ອໍ ເງິນແຍກໄວ້ເລີຍ. ແມ່ນ ແຍກໄວ້ເຮັດບຸນ ແລ້ວກໍຝາກໄວ້ນຳເພິ່ນ ແລ້ວກໍມີຄລິບອີ່ຫຍັງອີ່ຫຍັງ ເຈົ້າເບິ່ງ. ແລ້ວເດືອນ 10,000 ນະ ຊຸມເຈົ້າປັນກັນແບບນີ້ບໍ? ອັນເດືອນ 10,000 ມັນບໍ່ໄດ້ກ່ຽວຂ້ອຍໃດ. ວ່າຊຸມລູກ ເຈົ້າຟັງກ່ອນ ເຈົ້າຟັງກ່ອນ. ເວົ້າ ເວົ້າ. ບໍ່ແມ່ນຊິມາຖາມຂ້ອຍ ແລ້ວກໍແບບວ່າມາຕອບຄຳຖາມໃຫ້ຂ້ອຍ ມັນບໍ່ແມ່ນ ເຈົ້າຕ້ອງຟັງຂ້ອຍເວົ້າ. ແລ້ວກໍ ເຈົ້າເວົ້າວ່າ 40,000 ເດ້ ຂ້ອຍກໍເລີຍຢາກອະທິບາຍເບິ່ງ. ເງິນນະຂາຍດິນນະ 40,000 ຈາກ 30,000 ນະເອົາໄວ້ເຮັດບຸນ ແລະ 10,000 ເພິ່ນແບ່ງໃຫ້ລູກເພິ່ນແຕ່ລະຄົນ ແຕ່ລະຄົນ ລູກຫ້າຄົນ ແລ້ວກໍສ່ວນພໍ່ຜູ້ໜຶ່ງ ໄດ້ທຸກຄົນລະເທົ່າໃດ ໃນ 40,000 ບາດນະ? 10,000 ຊິດອກ. 10,000 10,000 ເນາະ ວ່າ 30,000 ໄວ້ນຳເອື້ອຍນາງເດ້ ຍັງ 10,000 ປັນກັນຫ້າຄົນ. ໂດຍ ໄດ້ຜູ້ 2,000. ເຂົາກໍມາແຈກໃຫ້ລູກເຂົາ ແລ້ວກໍສ່ວນພໍ່ກໍ 2,000 ກໍຄືມາກິນຢູ່ກັບຂ້ອຍ ແລ້ວກໍຊື້ລົດຈັກຄັນນີ້ ໄອ້ເງິນໃນ 2,000 ນະ ແລ້ວຂ້ອຍຕົກທຶນຂອງຂ້ອຍຊື້ລົດຄັນນີ້ຫະ ຕື່ມກັນອີກ. ຕື່ມກັນອີກ ເງິນເດືອນຂອງຂ້ອຍທີ່ເຮັດວຽກຢູ່ໃນຊິໂນ. ເຈົ້າວ່າແນວໃດຊະ? ນະ ມັນຜ່ານໄປແລ້ວ ກໍໃຫ້ມັນຈົບຊະ ໃນເລື່ອງຂາຍດອກຂາຍດິນ. ແມ່ນແຫຼະ ບໍ່ເກັບມາເວົ້າຊະເອີຍ ມັນຜ່ານແລ້ວເດ້ຊະ ມີແຕ່ວ່າເອົາປັດຈຸບັນ. ປັດຈຸບັນມີແຕ່ ແລ້ວເຈົ້າກໍຈັກໜ້ອຍກໍໂອ້ລົມກັບລາວໃໝ່ ຄຳວ່າຊິວ່າມີເລື່ອງຊິຂຸດລົມກັບລາວແຫຼະ ຄຳລາວຊິຍອມປ່ຽນຍອມແປງ. ຈະເວົ້ານຳລາວກ່ອນເນາະ ແມ່ນ ຜູ້ເປັນເມຍນະສ່ວນຕົວ ເວົ້າຄຸຍກັນເບິ່ງດູ ຫຼືວ່າຊິໃຫ້ທາງເຮົາບໍ່? ບໍ່ ຢ້ານແບບວ່າ ໃຫ້ຊຸມເຈົ້ານີ້ໄປຖ່າຍທຳຊະ ແລ້ວກໍຖາມລາວ ແລ້ວກັບມາຖ່າຍກັບຂ້ອຍບາດນີ້ ເຂົາຕອບແນວໃດ ແລ້ວກໍເອົາຄຳຖາມທີ່ເຂົາຕອບມາ ແລ້ວກໍມາຖາມເອື້ອຍ ແລ້ວເອື້ອຍຊິຕອບແນວໃດ. ເອົາແລ້ວນີ້ໃຫ້ມັນຖືກຕ້ອງ. ເຮົາຖາມລາວແລ້ວມື້ກີ້ນີ້. ອັນນີ້ໄປຖາມໃໝ່ ໄປຖາມໃໝ່. ໃຫ້ໂອກາດໃໝ່ ໃຫ້ໂອກາດໃໝ່ ໃຫ້ໄປຖາມໃໝ່ ແລ້ວກໍ ປ່ຽນໃຈເດ້ ບ່າວວຽງ. ແມ່ນບໍ່ ຄົນເຮົານະມັນ ຕ້ອງໃຫ້ໂອກາດເນາະ. ດີແລ້ວ ຖ້າວ່າທາງພໍ່ຈ້ອຍເພິ່ນປ່ຽນແປງ ເຈົ້າຊິເອົາແມ່ນບໍ່? ເອື້ອຍນີ້ພ້ອມໃຫ້ອະໄພ ຄືຕັ້ງແຕ່ລູກເຕົ້າຫັ້ນແຫຼະ. ຄັນຮູ້ວ່າຜິດ ຮູ້ວ່າຖືກ ເອື້ອຍກໍໃຫ້ອະໄພສະເໝີ ເພາະວ່າຄົນຢ່າງເອື້ອຍເກີດມາຊາດດຽວນີ້ ຢາກໃຫ້ອະໄພຄົນຕະຫຼອດໄປ ແບບວ່າ ລາວກໍຊິຮັກເຈົ້າແຮງຫັ້ນແຫຼະ ຊັ້ນລາວບໍ່ໃຫ້ດອກ ຂ້ອຍວ່າ. ແມ່ນ ເຂົາໃຫ້ກໍສ່ຳນັ້ນແຫຼະ ໃຫ້ແກ້ງໜ້າບໍ ກໍບໍ່ຮູ້ ວ່າລາວບໍ່ໃຫ້ ບໍ່ມີ ບໍ່ ຄັນວ່າບໍ່ຮັກບໍ່ແພງນີ້ບໍ່ໃຫ້ໃດ ເນາະ ແມ່ນ ບໍ່ໃຫ້ ລູກຊາຍເນາະ ເພາະວ່າ ແມ່ນ ບໍ່ມີໃຜແຫຼະເດ້ຊະ ກໍເຫັນບໍ່ ນາງແຕ້ໄປຄອບຄົວຂອງເຂົາ ນາງຕຸກກໍຢູ່ຄອບຄົວຂອງເຂົາ ລາວຊິກັບໄປຢູ່ບ້ານຂອງລູກ ກໍລາວຢູ່ຜູ້ດຽວ ລາວຊິໄປ ລາວກໍປ່ວງບ້າ ຄັນບໍ່ມີເອື້ອຍຢູ່ ເອື້ອຍດຶງຢູ່ຫັ້ນ ກໍນັ້ນແຫຼະ ຈັ່ງວ່າ ລາວກໍຍອມຮັບຄຳເອື້ອຍເວົ້າອັນນັ້ນອັນນີ້ ຢ້ານລາວປ່ວງບ້າແລ້ວ ກໍຈັ່ງໃຫ້ເຈົ້ານະຄືນດີກັບລາວ ວ່າເນາະ ເຄີຍປາເມຍຊິກໍ ເມຍປ້າຊິກໍປ່ວງບ້າ ໃຫ້ໄປຖາມເຂົາ ແລ້ວກໍມາຖາມເອື້ອຍອີກຕອບໜຶ່ງ ໂດຍ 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 ອ່ະ ຈົບຄລິບເນາະ ທາງເອື້ອຍ ໂດຍ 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 ເມື່ອຍແລ້ວເນາະ ໂດຍ ໂດຍ ເອົາ ສະບາຍດີເດີ ສະເດີ ສະບາຍດີ ໂດຍ ນານພໍສົມຄວນຄືເວົ້າແຫຼະເນາະ ໂດຍ ຄືວ່າໄດ້ ເນາະ ໂດຍເນາະ ສຳລັບຄລິບນີ້ກໍຊິປະມານນີ້ເດີເນາະ ເພາະວ່າເລັ່ງດ່ວນພີ່ນ້ອງເອີຍ ຖາມມາແບບຈວດຈາດ ບໍ່ໄດ້ມີອີ່ຫຍັງເນາະ ແບບຈວດຈາດຢ່າງດຽວພີ່ນ້ອງເອີຍເນາະ ເອົາ ຈັ່ງຊັ້ນກະລໍຊົມຄລິບໜ້າ ໄປຄຸຍນຳກັບພໍ່ຈ້ອຍເພິ່ນກ່ອນພີ່ນ້ອງເອີຍ ວ່າຊິລົງເອີຍກັນແນວໃດເນາະ ໂດຍ.